ຄະນະກຳມະການປົກຄອງນະຄອນປາກເຊ ຮ່ວມມືກັບອົງການພຸດທະສາສະໜາສຳພັນລາວ ຈັດພິທີປ່ອຍປາລົງສູ່ແຫຼ່ງນ້ຳທຳມະຊາດ ເນື່ອງໃນໂອກາດວັນອະນຸລັກສັດນ້ຳ ແລະ ສັດປ່າແຫ່ງຊາດ. ວັນທີ 27 ກໍລະກົດ 2026 ນີ້ ຢູ່ທີ່ວັດຫຼວງນະຄອນປາກເຊ, ຄະນະກຳມະການປົກຄອງນະຄອນປາກເຊ ຮ່ວມມືກັບອົງການພຸດທະສາສະໜາສຳພັນລາວ, ຫ້ອງການກະສິກຳ ແລະ ສິ່ງແວດລ້ອມນະຄອນປາກເຊ ໄດ້ຈັດພິທີປ່ອຍປາລົງສູ່ແຫຼ່ງນ້ຳທຳມະຊາດ ເນື່ອງໃນໂອກາດວັນອະນຸລັກສັດນ້ຳ ແລະ ສັດປ່າແຫ່ງຊາດ ວັນທີ 13 ກໍລະກົດ ປະຈຳປີ 2026 ເພື່ອຟື້ນຟູລະບົບນິເວດທາງນ້ຳ ແລະ ສົ່ງເສີມການອະນຸລັກທຳມະຊາດຢ່າງຍືນຍົງ. ພິທີດັ່ງກ່າວໄດ້ຮັບຄວາມເມດຕາຈາກພະອາຈານໃຫຍ່ ມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວແຂວງຈຳປາສັກ ເຂົ້າຮ່ວມເປັນປະທານຝ່າຍສົງ ແລະ ໃຫ້ກຽດເຂົ້າຮ່ວມໂດຍທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ພ້ອມດ້ວຍຄະນະນຳຂັ້ນແຂວງ, ທ່ານນາງ ມີນາພອນ ໄຊສົມພູ ຮອງເລຂາພັກແຂວງອັດຕະປື ພ້ອມດ້ວຍຄະນະ, ທ່ານປະລິນຍາເອກ ບຸນຍາເດດ ທອງສະຫວັນ ເລຂາຄະນະບໍລິຫານງານພັກນະຄອນ, ມີຄະນະນຳຂອງແຂວງ, ປະທານຄະນະກຳມະການປົກຄອງນະຄອນ, ປະທານຄະນະອຳນາດການປົກຄອງທ້ອງຖິ່ນ ແລະ ພຸດທະບໍລິສັດເຂົ້າຮ່ວມ. ໃນພິທີ ທ່ານນາງ ພໍພະໄທ ໄຊຍະວົງ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມນະຄອນປາກເຊ ໄດ້ລາຍງານການກະກຽມຄວາມພ້ອມຂອງການຈັດກິດຈະກຳໃນຄັ້ງນີ້ວ່າ ເພື່ອປົກປັກຮັກສາ, ຄຸ້ມຄອງ ແລະ ພັດທະນາສັດນ້ຳໃຫ້ອຸດົມສົມບູນ, ລັດຖະບານໄດ້ກຳນົດເອົາວັນທີ 13 ກໍລະກົດ ຂອງທຸກໆປີເປັນວັນປ່ອຍປາແຫ່ງຊາດ ເພື່ອອະນຸລັກ ແລະ ປົກປັກຮັກສາ ແລະ ພັດທະນາສັດນ້ຳໃຫ້ອຸດົມສົມບູນຕາມກົດໝາຍວ່າດ້ວຍສັດນ້ຳ ແລະ ການປະມົງ ສະບັບເລກທີ 91/ສພຊ ລົງວັນທີ 17 ກໍລະກົດ 2023. ສະນັ້ນ, ຄະນະພັກ ແລະ ຄະນະກຳມະການປົກຄອງນະຄອນປາກເຊ ຈຶ່ງໄດ້ຕົກລົງຈັດຕັ້ງພິທີປ່ອຍປາຂຶ້ນຢ່າງເປັນທາງການ, ໂດຍມີຫ້ອງການກະສິກຳ ແລະ ສິ່ງແວດລ້ອມນະຄອນປາກເຊເປັນໃຈກາງຈັດຕັ້ງປະຕິບັດ. ນອກຈາກການປ່ອຍປາລົງໃນວັງສະຫງວນປາກເຊແຫ່ງນີ້ແລ້ວ, ຍັງເປັນການສ້າງຂະບວນການເພື່ອສະເຫຼີມສະຫຼອງວັນຄ້າຍວັນເກີດຂອງປະທານສຸພານຸວົງ ຄົບຮອບ 117 ປີ, ວັນສ້າງຕັ້ງສະຫະພັນແມ່ຍິງລາວແຫ່ງຊາດຄົບຮອບ 71 ປີ. ການຈັດງານຄັ້ງນີ້ເກີດຂຶ້ນໂດຍຄວາມຮັບຜິດຊອບ ແລະ ການປະກອບສ່ວນຈາກຫຼາຍພາກສ່ວນທົ່ວສັງຄົມ, ຈາກການນຳພາຊີ້ນຳຢ່າງໃກ້ຊິດຂອງຄະນະພັກກຳມະການປົກຄອງແຂວງ, ໂດຍໄດ້ມອບໝາຍໃຫ້ຄະນະກຳມະການປົກຄອງນະຄອນປາກເຊ ສົມທົບກັບອົງການພຸດທະສາສະໜາສຳພັນລາວແຂວງຈຳປາສັກ. ສຳລັບລູກປາທີ່ນຳມາປ່ອຍໃນຄັ້ງນີ້ມີຈຳນວນທັງໝົດ 55,000 ໂຕ, ມີປະເພດປານວນຈັນ ແລະ ປາກິນຫຍ້າ. ໂອກາດນີ້, ທ່ານ ສຸກວິໄສ ສີສົມຫວັງ ຮອງເລຂາຄະນະພັກ, ປະທານຄະນະກຳມະການປົກຄອງນະຄອນປາກເຊ ໄດ້ເປັນກຽດຂຶ້ນກ່າວມີຄຳເຫັນ ແລະ ກ່າວເປີດງານປ່ອຍປາຢ່າງເປັນທາງການ. ຈາກນັ້ນ, ບັນດາທ່ານການນຳຂອງແຂວງ, ນະຄອນ, ແຂກທີ່ເຂົ້າຮ່ວມໄດ້ຮ່ວມຈິດຮ່ວມໃຈລົງປ່ອຍປາລົງສູ່ແມ່ນ້ຳເຊໂດນ ບໍລິເວນວັງສະຫງວນຂອງນະຄອນປາກເຊ, ເຊິ່ງເປັນແຫຼ່ງນ້ຳທຳມະຊາດ. ກິດຈະກຳໃນຄັ້ງນີ້ບໍ່ພຽງແຕ່ເປັນການຮ່ວມມືກັນລະຫວ່າງຄະນະກຳມະການປົກຄອງນະຄອນປາກເຊ ແລະ ອົງການພຸດທະສາສະໜາ ເພື່ອສ້າງບຸນກຸສົນຕາມຮີດຄອງປະເພນີເທົ່ານັ້ນ, ແຕ່ຍັງເປັນການປູກຈິດສຳນຶກໃຫ້ຮັກສາຄວາມສົມບູນຂອງທຳມະຊາດ, ເພີ່ມປະຊາກອນສັດນ້ຳໃນແຫຼ່ງນ້ຳທຳມະຊາດໃຫ້ເພີ່ມຈຳນວນນັບມື້ນັບຫຼາຍຂຶ້ນ ແລະ ເປັນການສະແດງອອກເຖິງຄວາມຮ່ວມມືຢ່າງແໜ້ນແຟ້ນໃນການຄຸ້ມຄອງຊັບພະຍາກອນທຳມະຊາດໃຫ້ຍືນຍົງຕະຫຼອດໄປ.